ມາທຸກຄົນ ມື້ນີ້ມາເຮັດເສັ້ນເຂົ້າປຽກເສັ້ນສົດ. ແປ້ງທີ່ໃຊ້ມື້ນີ້ຈະໃຊ້ແປ້ງເຂົ້າເຈົ້າຢູ່ໜຶ່ງຖ້ວຍຕວງ, ແປ້ງມັນໜຶ່ງຖ້ວຍຕວງ, ນ້ຳຮ້ອນໆຟົດໆອີກໜຶ່ງຖ້ວຍຕວງ ແລ້ວກໍເທລົງໃນແປ້ງ. ຫຼັງຈາກນັ້ນແລ້ວກໍນວດເນາະ, ນວດຕອນທີ່ວ່າມັນຍັງຮ້ອນໆນີ້ແຫຼະ. ສຳຄັນໃນການເຮັດເສັ້ນເຂົ້າປຽກນີ້ ນ້ຳຕ້ອງຮ້ອນຕ້ອງຟົດເນາະ, ຖ້າບໍ່ຮ້ອນບໍ່ຟົດລະເສັ້ນເຮົາມັນຈະຂາດ. ກ່ອນຈະລີດນີ້ກໍຈະເຮັດແປ້ງຫັ້ນລົງກ່ອນເນາະ, ເອົາແປ້ງນວນລົງກ່ອນ ແລ້ວກໍນຳແຜ່ນແປ້ງເຮົາໄປລີດ. ລີດນີ້ມັກໜາມັກບາງແລ້ວແຕ່ເຮົາຕ້ອງການເນາະ. ຖ້າວ່າເຮົາມີເຄື່ອງຈັກ ເຮົາກໍໃຊ້ເຄື່ອງຈັກລີດເອົາກໍໄດ້, ຖ້າເຮົາບໍ່ມີ ເຮົາກໍຈະໃຊ້ວິທີນີ້. ແລ້ວກ່ອນທີ່ວ່າເຮົາຈະຊອຍເປັນເສັ້ນນະ ເມື່ອເຮົາລີດແລ້ວນະ ເຮົາຈະໃຊ້ແປ້ງນວນນັ້ນໂຮຍໂຕແປ້ງກ່ອນ ເພື່ອວ່າເວລາເຮົາຊອຍມັນຈະບໍ່ໄດ້ຕິດກັນ. ໃນການຊອຍມັກເສັ້ນໜາ ເສັ້ນບາງ ເສັ້ນນ້ອຍ ເສັ້ນໃຫຍ່ ແລ້ວແຕ່ເຮົາເນາະ ຕາມຄວາມຕ້ອງການຂອງເຮົາ. ຊອຍຈົນມັນໝົດພຸ້ນແຫຼະ ຊອຍຕາມທີ່ເຮົາຕ້ອງການເນາະ. ເມື່ອຊອຍແລ້ວ ແລ້ວເຮົາກໍຈະໃຊ້ແປ້ງມັນຫັ້ນມາຄຸກ ເພື່ອວ່າບໍ່ໃຫ້ເສັ້ນເຂົ້າປຽກຂອງເຮົານັ້ນມັນຕິດກັນ. ຄຸກໆໆໃສ່ກັນເນາະ. ຖ້າວ່າເຮົາບໍ່ເອົາແປ້ງຄຸກໃສ່ ເວລາແປ້ງມັນອັນນີ້ມານະ ມັນຈະໜຽວ ມັນຈະຕິດ. ເສັ້ນເຂົ້າປຽກເຮົາກໍຈະໄດ້ໜ້າຕາປະມານນີ້ ເສັ້ນໜຽວ.